ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງພວກເຮົາທັງຫຼາຍ. ກໍມາພົບພໍ້ກັນອີກໃນມື້ໜຶ່ງ ທີ່ຢາກສຶກສາພະຄຳຮ່ວມກັບພີ່ນ້ອງ ທີ່ຂ້ານ້ອຍຖືວ່າເປັນເລື່ອງທີ່ຈຳເປັນແທ້ໆ ຂອງຂ່າວປະເສີດຂອງພະເຢຊູ ເປັນເລື່ອງທີ່ເອີ້ນວ່າມະນຸດສ່ວນຫຼາຍ ແມ່ນແຕ່ຄຣິສຕຽນສ່ວນຫຼາຍກໍລືມໄປແລ້ວ ລືມ ບໍ່ມີການປະກາດເລີຍໃນຄຣິສຕະຈັກ ໃນໂບດຂອງມື້ນີ້ ບໍ່ຄ່ອຍໄດ້ຍິນເຖິງເລື່ອງນີ້ເລີຍ. ຂ້ານ້ອຍເຕີບໂຕມາໃນຄອບຄົວຄຣິສຕຽນ ແລະ ກໍໄດ້ເປັນອາຈານຜູ້ຮັບໃຊ້ໃນໂບດ ຕັ້ງແຕ່ປີ 1985. ຂ້ານ້ອຍບໍ່ຄ່ອຍໄດ້ຍິນເວົ້າເຖິງເລື່ອງຂ່າວປະເສີດ ເລື່ອງອານາຈັກສະຫວັນ ເກືອບບໍ່ມີເວົ້າເຖິງເລີຍ ເກືອບບໍ່ມີການສອນກັນເລີຍຄູ່ມື້ນີ້ໃນໂບດທົ່ວໂລກ ບໍ່ວ່າຢູ່ ຂ້ານ້ອຍຢູ່ປະເທດແຄນາດາເນາະ ບໍ່ວ່າຢູ່ແຄນາດາ ຢູ່ອາເມລິກາ ຂ້ານ້ອຍກໍເຄີຍໄປຫຼາຍບ່ອນອາເມລິກາ ເມືອງໄທ ຂ້ານ້ອຍກໍໄປຫຼາຍບ່ອນ ເມືອງລາວ ຂ້ານ້ອຍກໍຢູ່ຫຼາຍບ່ອນ. ຂ້ານ້ອຍເກີດຢູ່ສະຫວັນນະເຂດ ແຕ່ມາເຕີບໂຕຢູ່ວຽງຈັນ. ຂ້ານ້ອຍຢູ່ໃນສະຫວັນນະເຂດ ໃນໂບດກໍບໍ່ເຄີຍໄດ້ຍິນເລີຍ ເພິ່ນເວົ້າເລື່ອງອານາຈັກສະຫວັນ ແລະ ຢູ່ວຽງຈັນ ຂ້ານ້ອຍກໍບໍ່ເຄີຍໄດ້ຍິນເລີຍ ເພິ່ນເວົ້າເລື່ອງອານາຈັກສະຫວັນ. ໄດ້ຍິນເພິ່ນເວົ້າຢູ່ເລື່ອງແຜ່ນດິນສະຫວັນ ຊຶ່ງຄຳວ່າແຜ່ນດິນສະຫວັນນັ້ນ ໃນພາສາລາວ ໃນການແປມາເປັນພາສາລາວ ຊຶ່ງໃນພາສາອັງກິດວ່າ Kingdom of Heaven, Kingdom of Heaven ໝາຍຄວາມວ່າອານາຈັກສະຫວັນ ບໍ່ແມ່ນແຜ່ນດິນສະຫວັນ. ແຕ່ວ່າມີການແປໃນພາສາລາວວ່າແຜ່ນດິນສະຫວັນ ຊຶ່ງເລື່ອງນີ້ກໍເປັນເລື່ອງໜຶ່ງທີ່ທຳໃຫ້ຫຼາຍຄົນບໍ່ເຂົ້າໃຈເຖິງຄວາມຈິງເລື່ອງອານາຈັກສະຫວັນ ທັງໆທີ່ພະເຢຊູເອງກໍເວົ້າແທ້ ເວົ້າແລ້ວເວົ້າອີກ. ພະເຢຊູເວົ້າໃນໜັງສື ບອກວ່າອານາຈັກສະຫວັນບໍ່ແມ່ນໄປເບິ່ງຢູ່ທີ່ນີ້ ມາເບິ່ງທີ່ນັ້ນ ເພາະວ່າເບິ່ງແມ້ອານາຈັກສະຫວັນຢູ່ພາຍໃນທ່ານທັງຫຼາຍ. ພະເຢຊູເວົ້າຢ່າງນັ້ນ ວ່າອານາຈັກສະຫວັນຢູ່ພາຍໃນທ່ານທັງຫຼາຍ. ເຂົາຈະບໍ່ເວົ້າວ່າມາເບິ່ງນີ້ ໄປເບິ່ງທີ່ນັ້ນ ເພາະວ່າອານາຈັກສະຫວັນບໍ່ແມ່ນເລື່ອງແຜ່ນດິນສະຫວັນ ຄືແຜ່ນດິນ ຍົກຕົວຢ່າງວ່າແຜ່ນດິນລາວກໍຢູ່ເອເຊຍຕາເວັນອອກສຽງໃຕ້ເນາະ ແຜ່ນດິນແຄນາດາ ອາເມລິກາກໍຢູ່ອາເມລິກາເໜືອເນາະ. ອັນນີ້ແຜ່ນດິນ ແຕ່ວ່າອານາຈັກສະຫວັນນີ້ບໍ່ແມ່ນແຜ່ນດິນ. ບັດນີ້ເມື່ອແປເປັນແຜ່ນດິນ ກໍເລີຍທຳໃຫ້ພີ່ນ້ອງ ຫຼືວ່າຂ້ານ້ອຍເອງຜູ້ໜຶ່ງ ເມື່ອກ່ອນ ສະໄໝກ່ອນ ກ່ອນ 2017 ກ່ອນການຖືກເປີດເຜີຍ ຂ້ານ້ອຍບໍ່ຮູ້ຈັກເລື່ອງນີ້ເລີຍ ບໍ່ຮູ້ຈັກເລື່ອງອານາຈັກສະຫວັນເລີຍ ກໍຄິດວ່າຕາຍໄປພຸ້ນແຫຼະ ຕາຍໄປພຸ້ນແຫຼະ ຈຶ່ງຊິໄດ້ໄປຢູ່ໃນແຜ່ນດິນສະຫວັນນັ້ນ ຄິດຢ່າງນັ້ນ. ອັນນີ້ເປັນຄວາມເຂົ້າໃຈຂອງຂ້ານ້ອຍເມື່ອກ່ອນ ຈົນມາເຖິງ 2017 ຂ້ານ້ອຍໄດ້ຮັບການເປີດເຜີຍເລື່ອງອານາຈັກສະຫວັນ ແທ້ຈິງແລ້ວເກືອບຖືກເປີດເຜີຍປະມານ 2019 ມາຮ້ອງພະນາມພະເຢຊູໃນ 2017 ໄດ້ຮັບການເປີດເຜີຍຫຼາຍຢ່າງໃນ 2017 18 19 20 21 22 23 ຮອດຄູ່ມື້ນີ້ ແລະ ຂ້ານ້ອຍກໍເລີຍມາຮູ້ຈັກຄວາມຈິງວ່າ ອານາຈັກສະຫວັນນີ້ເປັນເລື່ອງທີ່ສຳຄັນແທ້ໆ. ເລີ່ມແລກເລີຍ ພະເຢຊູເວົ້າ ຫຼັງຈາກທີ່ພະເຢຊູເລີ່ມອອກປະກາດຂ່າວປະເສີດ ພະເຢຊູເວົ້າໃນໜັງສືມັດທາຍບົດ 4 ຂໍ້ 17 ພາຍຫຼັງຈາກທີ່ພະອົງຖືກມານຊາຕານທົດລອງໃນປ່າກັນດານ 40 ວັນ 40 ຄືນແລ້ວ ພະເຢຊູກໍເລີ່ມມາປະກາດ ພະອົງກໍເລີ່ມມາປະກາດເລີຍ. ຖ້າເບິ່ງຈາກບົດ 4 ຂໍ້ທີ 1 ຈະເຫັນວ່າພະວິນຍານນຳພະເຢຊູເຂົ້າໄປໃນຖິ່ນທຸລະກັນດານ ເພື່ອໃຫ້ມານຊາຕານຈະໄດ້ມາທົດລອງ ແລະ ເມື່ອພະອົງອົດອາຫານ 40 ວັນ 40 ຄືນແລ້ວ, ພາຍຫຼັງພະອົງກໍຢາກອາຫານ, ພະອົງກໍເລີຍຢາກອາຫານ. ເຮົາບໍ່ຢາກເວົ້າເລື່ອງນີ້ຫຼາຍເນາະ. ຫຼັງຈາກນັ້ນແລ້ວ ບາດນີ້ ເມື່ອພະອົງຊະນະມານຊາຕານ ບາດນີ້ ແລ້ວມານຊາຕານຈຶ່ງລະພະອົງໄປ ແລະ ເບິ່ງແມ້ ມີເຫຼົ່າທູດສະຫວັນມາປົນຍະບັດພະອົງ. ທັນທີນັ້ນເອງ ເມື່ອເລີ່ມອອກປະກາດ ບາດນີ້ ເມື່ອພະເຢຊູຊົງໄດ້ຍິນຂ່າວວ່າໂຍຮັນຖືກຂັງໄວ້ໃນເຮືອນຈຳ, ພະອົງກໍສະເດັດໄປຍັງແຄວ້ນກາລີລີ. ເມື່ອສະເດັດອອກຈາກເມືອງນາຊາເຣັດແລ້ວ, ພະອົງກໍມາປະທັບທີ່ເມືອງຄາເປນາອຸມ, ຊຶ່ງຢູ່ຮິມທະເລທີ່ເຂດແດນເຊບູລູນ ແລະ ນັຟທາລີ, ເພື່ອຈະສຳເລັດຕາມພະວະຈະນະຊຶ່ງກ່າວໄວ້ໂດຍ ຢ່າແລະ ຜ່ານໄປຕົວນີ້ເນາະ. ເອົາມາບັດນີ້ ພະອົງເລີ່ມເລີຍ ຫຼັງຈາກມາປະກາດແລ້ວ, ປະຊາຊົນຜູ້ນັ່ງໃນທີ່ມືດໄດ້ເຫັນຄວາມສະຫວ່າງອັນຍິ່ງໃຫຍ່, ແລະ ຜູ້ທີ່ນັ່ງໃນແດນ ແລະ ເງົາແຫ່ງຄວາມຕາຍ ກໍມີຄວາມສະຫວ່າງຂຶ້ນສ່ອງເຖິງເຂົາແລ້ວ. ຕັ້ງແຕ່ນັ້ນມາ ເລີ່ມແລກທີ່ສຸດເລີຍ, ພະເຢຊູໄດ້ຊົງຕັ້ງຕົ້ນປະກາດວ່າ, ຈົ່ງກັບໃຈເສຍໃໝ່, ເພາະວ່າອານາຈັກສະຫວັນມາເຖິງແລ້ວ. ໃນພາສາອັງກິດ ມາເບິ່ງນຳຂ້ານ້ອຍ. From that time ຕັ້ງແຕ່ເວລານັ້ນມາ, from that time ຕັ້ງແຕ່ເວລານັ້ນມາ, from that time ຕັ້ງແຕ່ເວລານັ້ນມາ, Jesus began to preach ພະເຢຊູເລີ່ມຕົ້ນປະກາດ and ແລະ ເວົ້າວ່າ Repent, for the kingdom of heaven is at hand. ຄຳວ່າ is at hand ນີ້ ຖ້າແປຕາມໂຕເນາະ, ຕາມຄວາມຈິງເນາະ, is at hand ເນາະ, hand ນີ້ແມ່ນມື, at ນີ້ແມ່ນໃນມື, ທີ່ມືເຈົ້າ. ຖ້າແປຕາມໂຕນະ ທີ່ມື, ແຕ່ວ່າຖ້າແປຕາມຄວາມເວົ້າວ່າ ມາເຖິງແລ້ວ, ມາເຖິງແລ້ວ, ມາຮອດເຈົ້າແລ້ວ, ມາເຖິງແລ້ວ, ມາຮອດເຈົ້າແລ້ວ. ແມ່ນຫຍັງບາດນີ້? ອານາຈັກສະຫວັນມາຮອດເຈົ້າແລ້ວນີ້ ມີຄວາມໝາຍວ່າຈັ່ງໃດ? ພະເຢຊູເລີ່ມຕົ້ນເລີຍພີ່ນ້ອງ, ເລີ່ມຕົ້ນແຕ່ແລກເລີຍແຫຼະ ປະກາດວ່າອານາຈັກສະຫວັນມາເຖິງເຈົ້າແລ້ວ. ໝາຍຄວາມວ່າຈັ່ງໃດ? ອານາຈັກສະຫວັນແມ່ນຫຍັງ? ຖ້າຫາກເວົ້າແບບພາສາລາວວ່າແຜ່ນດິນສະຫວັນນີ້, ຫ້ວຍ ແຕ່ພະເຢຊູເວົ້າຂີ້ຕົວະແລ້ວຕົວນີ້ນະ, ບໍ່ທັນໄດ້ມາເຖິງນານີ້ ແຜ່ນດິນສະຫວັນນີ້, ໃນໂລກນີ້ບໍ່ມີນາແຜ່ນດິນສະຫວັນນີ້. ແຕ່ວ່າພະເຢຊູວ່າແຜ່ນດິນສະຫວັນມາເຖິງແລ້ວ. ພະເຢຊູເວົ້າຄວາມຈິງ, ພະເຢຊູບໍ່ເຄີຍຕົວະ, ພະອົງເວົ້າຄວາມຈິງ. ແຕ່ຄວາມເຂົ້າໃຈຂອງມະນຸດ ເປັນຕົ້ນແມ່ນຄົນລາວ ເຂົ້າໃຈບໍ່ເຖິງຕົວນີ້, ເຂົ້າໃຈບໍ່ຮອດ, ໄປບໍ່ເຖິງເລີຍ, ບໍ່ເຂົ້າໃຈເລີຍວ່າອານາຈັກສະຫວັນແມ່ນຫຍັງ. ແມ່ນແຕ່ໃນໂບດ ພວກເພິ່ນເລົ່າວ່າ ຂໍໃຫ້ອານາຈັກຂອງພະອົງມາຕັ້ງຢູ່, ກໍຍັງອະທິຖານຢູ່ຄູ່ມື້ນີ້. ຂ້ານ້ອຍໄດ້ຍິນຫຼາຍໂບດ ກໍຍັງພາກັນອະທິຖານ ຂໍໃຫ້ອານາຈັກຂອງພະອົງມາຕັ້ງຢູ່, ໂດຍບໍ່ຮູ້ວ່າອານາຈັກຫັ້ນແມ່ນຫຍັງຫັ້ນນະ, ບໍ່ຮູ້ເລີຍ. ແລ້ວມາເບິ່ງວ່າພະເຢຊູເວົ້າວ່າອານາຈັກສະຫວັນແມ່ນຫຍັງ. ຂ້ານ້ອຍແນ່ໃຈວ່າໃນມັດທາຍບົດ 12 ຂໍ້ 26 ປະມານນີ້ແຫຼະ. ມາເບິ່ງນຳຂ້ານ້ອຍເບິ່ງວ່າອານາຈັກສະຫວັນແມ່ນຫຍັງ. ມັດທາຍບົດ 12 ຂໍ້ 26 ຫຼື 28 ປະມານນັ້ນ. ຂໍ້ 28 ຫຼາຍກ່ອນ. ເອົາຈາກຕົວນີ້ກໍໄດ້. ເອົາກັບຂ້ານ້ອຍໜ້ອຍໜຶ່ງເນາະ, ຈາກ 22 ເປັນຕົ້ນມາເນາະ. ຂະນະນັ້ນເຂົາພາຄົນໜຶ່ງທີ່ມີຜີເຂົ້າສິງຢູ່ ທັງຕາບອດ ແລະ ເປັນໃບ້ ມາຫາພະອົງ. ພະອົງຊົງຮັກສາໃຫ້ຫາຍ. ຄົນຕາບອດ ແລະ ຄົນປາກກືກນັ້ນກໍເຫັນໄດ້. ແລະ ຄົນທັງປວງກໍອັດສະຈັນໃຈ ຈຶ່ງຖາມກັນວ່າ, ຄົນນີ້ເປັນບຸດຂອງດາວິດບໍ່ແມ່ນບໍ? ແຕ່ພວກຟາຣິຊາຍເມື່ອໄດ້ຍິນດັ່ງນັ້ນ ກໍເວົ້າກັນວ່າ, ຜູ້ນີ້ຂັບຜີອອກໄດ້ກໍເພາະ ໃຊ້ອຳນາດເບເອນເຊບູນ ຜູ້ເປັນນາຍຜີນັ້ນ. ເມື່ອພະເຢຊູຊົງຊາບຄວາມຄິດຂອງເຂົາ, ຈຶ່ງເວົ້າກັບເຂົາວ່າ, ອານາຈັກໃດໆ ຊຶ່ງແຕກແຍກກັນເອງກໍຈະຮົກຮ້າງໄປ. ເມືອງໃດໆ ຫຼື ຄົວເຮືອນໃດໆ ທີ່ແຕກແຍກກັນເອງຈະຕັ້ງຢູ່ບໍ່ໄດ້. ແລະ ຖ້າຊາຕານຂັບໄລ່ຊາຕານອອກ, ມັນກໍແຕກແຍກກັນໃນຕົວມັນເອງ, ແລ້ວອານາຈັກຂອງມັນຈະຕັ້ງຢູ່ໄດ້ຢ່າງໃດ? ອານາຈັກຂອງມັນ ໝາຍຄວາມວ່າອານາຈັກ ໝາຍຄວາມວ່າຈັ່ງໃດ? ແລະ ຖ້າເຮົາຂັບຜີອອກໂດຍເບເອນຊະບູນ, ພວກພ້ອງຂອງທ່ານທັງຫຼາຍຂັບມັນອອກໂດຍອຳນາດຂອງຜູ້ໃດ? ເຫດສະນັ້ນ ພວກພ້ອງຂອງທ່ານເອງຈະເປັນຜູ້ຕັດສິນກ່າວໂທດພວກທ່ານ. ແຕ່ ນີ້ຄືສິ່ງທີ່ຂ້ານ້ອຍຈະເວົ້າເຖິງ, ແຕ່ຖ້າເຮົາຂັບຜີອອກໄດ້, ຖ້າເຮົາຂັບຜີອອກໂດຍພະວິນຍານຂອງພະເຈົ້າ, ອານາຈັກຂອງພະເຈົ້າມາເຖິງທ່ານແລ້ວ. ມາເຖິງທ່ານແລ້ວ, ຕອນນັ້ນມາເຖິງທ່ານແລ້ວ. ອານາຈັກເປັນຫຍັງ? ຖ້າເຮົາຂັບຜີອອກໂດຍອຳນາດ, ໂດຍພະວິນຍານຂອງພະເຈົ້າ, ໂດຍລິດອຳນາດ. ພະເຢຊູເວົ້າເລື່ອງອຳນາດຂອງຜູ້ໃດ? ອຳນາດ, ອຳນາດຂັບຜີອອກ. ພວກພ້ອງຂອງທ່ານທັງຫຼາຍຂັບຜີອອກໂດຍອຳນາດ. ຖ້າເຮົາຂັບໄລ່ຜີອອກດ້ວຍອຳນາດຂອງພະວິນຍານຂອງພະເຈົ້າ, ອານາຈັກຂອງພະເຈົ້າກໍມາເຖິງທ່ານແລ້ວ. ອານາຈັກສະຫວັນມາໃນໂລກນີ້ ຕັ້ງແຕ່ຕອນພະເຢຊູເຂົ້າມາໃນໂລກ. ທູດສະຫວັນມາບອກນາງມາຣິອາ ໃນລູກາບົດທີ 1 ນະ, ມາບອກວ່າອານາຈັກຂອງທ່ານຈະຕັ້ງຢູ່ເປັນນິດນະ. ມາເບິ່ງນຳຂ້ານ້ອຍເບິ່ງ ໜັງສືລູກາ ບົດທີ 1 ປະມານຂໍ້ທີ 34 ບໍ 35 ບໍ່ແມ່ນ ໂອເຄ ແລະ ທ່ານ 33 ແລະ 33 ແລະ ທ່ານ ເວົ້າເລື່ອງບຸດ ເອົາບຸດນັ້ນຈະເປັນໃຫຍ່ ແລະ ຈະຊົງຮຽກວ່າເປັນບຸດຂອງພະເຈົ້າຜູ້ສູງສຸດ. ພະເຈົ້າເຊິ່ງເປັນອົງພະຜູ້ເປັນເຈົ້າ ນີ້ແຫຼະ ຂ້ານ້ອຍຢາກເວົ້າໜ້ອຍໜຶ່ງ ພະເຈົ້າເຊິ່ງເປັນອົງພະຜູ້ເປັນເຈົ້າ. ຄຳວ່າອົງພະຜູ້ເປັນເຈົ້າແມ່ນເຈົ້າຂອງ ພະເຈົ້າເຊິ່ງເປັນອົງພະຜູ້ເປັນເຈົ້າ ໝາຍຄວາມວ່າພະເຈົ້າ ຫຼືວ່າອົງເປັນເຈົ້ານີ້ມີຖານະຢ່າງດຽວ ເປັນເຈົ້າຂອງ. ຈະຊົງປະທານພະທີ່ນັ່ງຂອງດາວິດບັນພະບຸລຸດໃຫ້ແກ່ທ່ານ, ແລ້ວທ່ານຈະຄອບຄອງ ຄອບຄອງ ຄອບຄອງວົງວານຂອງຢາໂຄບສືບໆໄປເປັນນິດ ແລະ ອານາຈັກຂອງທ່ານ ຄອບຄອງ ອານາຈັກນີ້ແປວ່າຢ່າງດຽວກັນພີ່ນ້ອງ, ຄອບຄອງ ຫຼືວ່າປົກຄອງ ຫຼືວ່າມາຢູ່ໃນມະນຸດ, ຄອບຄອງ ຄອບຄອງວົງວານຂອງຢາໂຄບ ແລະ ອານາຈັກຂອງທ່ານຈະບໍ່ຮູ້ຈັກສິ້ນສຸດ. ດັ່ງນັ້ນ ພະເຢຊູມາໃນໂລກນີ້ ມາຕັ້ງອານາຈັກຂອງພະອົງໃນໂລກນີ້. ແຕ່ເປັນຫຍັງໃນໂບດບໍ່ໄດ້ສອນກັນເລື່ອງນີ້? ຂ້ານ້ອຍກໍຢູ່ແຄນາດາ ຄືຂ້ານ້ອຍເວົ້າ, ຂ້ານ້ອຍກໍໄປອາເມລິກາ ແລ້ວຂ້ານ້ອຍກໍຟັງອາຈານຫຼາຍໆຄົນ, ບໍ່ເຄີຍໄດ້ຍິນອາຈານຜູ້ໃດຜູ້ໜຶ່ງ, ສ່ວນຕົວຂ້ານ້ອຍບໍ່ເຄີຍໄດ້ຍິນ, ເພິ່ນອາດຈະເວົ້າ ແຕ່ຂ້ານ້ອຍບໍ່ໄດ້ຍິນ, ບໍ່ເຄີຍເວົ້າເຖິງເລື່ອງອານາຈັກສະຫວັນ ແລະ ບໍ່ໄດ້ອະທິບາຍໃຫ້ຜູ້ໃດຟັງເລີຍວ່າອານາຈັກສະຫວັນນັ້ນເປັນຫຍັງ. ພະເຢຊູມາຕັ້ງອານາຈັກຕັ້ງແຕ່ພະອົງເຂົ້າມາໃນໂລກນີ້. ໃນໜັງສືບັດນີ້ ໂກໂລຊາຍ ບົດ 1 ຂໍ້ 13 ພະອົງໄດ້ຊົງຊ່ອຍເຮົາໃຫ້ພົ້ນຈາກອຳນາດຂອງຄວາມມືດ. ອານາຈັກ ອຳນາດ ຫຼື ອານາຈັກ ອານາຈັກຂອງຄວາມມືດ ອຳນາດຂອງຄວາມມືດ ຫຼືວ່າອານາຈັກຂອງຄວາມມືດ ຫຼືວ່າອານາຈັກຂອງຄວາມມືດ. ບໍ່ເປັນສີແດງເນາະ ບໍ່ເປັນຫຍັງ ໃຫ້ເພິ່ນເປັນສີແດງ ບໍ່ເປັນແລ້ວບັດນີ້. ອານາຈັກ ຫຼືອຳນາດຂອງຄວາມມືດ ແລະ ໄດ້ຊົງຍ້າຍເຮົາມາຕັ້ງໄວ້ໃນອານາຈັກບັດນີ້. ສະແດງວ່າອຳນາດ ຫຼືອານາຈັກແມ່ນເລື່ອງດຽວກັນ. ພະເຢຊູເວົ້າວ່າ ຖ້າມານຊາຕານມັນແຕກແຍກກັນເອງ ອານາຈັກຂອງມັນຈະຕັ້ງຢູ່ໄດ້ຈັ່ງໃດ? ແປວ່າອຳນາດຂອງມັນຈະຕັ້ງຢູ່ໄດ້ຈັ່ງໃດ? ອຳນາດມັນຈະຕັ້ງຢູ່ໄດ້ຈັ່ງໃດ? ອຳນາດຂອງຄວາມມືດ, ພະອົງຍ້າຍເຮົາອອກມາຈາກອຳນາດຄວາມມືດ ແລະ ມາຕັ້ງໄວ້ໃນອານາຈັກນີ້ ແຫ່ງພະບຸດທີ່ຮັກຂອງພະອົງ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຄຳວ່າອານາຈັກກໍຄືອຳນາດຂອງສະຫວັນນັ້ນເອງ. ອານາຈັກກໍຄືອຳນາດຂອງສະຫວັນ, ແຕ່ຄຣິສຕຽນບໍ່ເຂົ້າໃຈ. ຂ້ານ້ອຍເອງເມື່ອກ່ອນບໍ່ເຂົ້າໃຈ ແລະ ກໍຄິດວ່າຄຣິສຕຽນຄົນລາວຄູ່ມື້ນີ້ ເພິ່ນກໍຍັງວ່າແມ່ນແຜ່ນດິນສະຫວັນ. ມາເບິ່ງນຳຂ້ານ້ອຍເບິ່ງ, ພະເຢຊູເວົ້າເລື່ອງນີ້ຄັກໆ ໃນໜັງສືລູກາ ບົດທີ 17. ຂ້ານ້ອຍແນ່ ຂ້ານ້ອຍຄິດວ່າແມ່ນຂໍ້ 19 ຂໍ້ 20 ກໍຫຼືຂໍ້ 20 21 ເບິ່ງກ່ອນ. ໂອເຄ ເມື່ອຂໍ້ 20 21 ເມື່ອພວກຟາຣິຊາຍ ເພາະວ່າເມື່ອພວກຟາຣິຊາຍຖາມ ໄດ້ຍິນພະເຢຊູເວົ້າວ່າ ຈົ່ງກັບໃຈເສຍໃໝ່ ເພາະວ່າອານາຈັກສະຫວັນມາເຖິງແລ້ວ. ເຂົາກໍເລີຍມາຖາມພະອົງບັດນີ້. ເມື່ອພວກຟາຣິຊາຍມາສໍ້ຖາມພະອົງວ່າ ອານາຈັກຂອງພະເຈົ້າຈະມາເຖິງເມື່ອໃດ? ເຂົາມາສໍ້ຖາມພະເຢຊູວ່າອານາຈັກຂອງພະເຈົ້າຈະມາເຖິງເມື່ອໃດ? ເພາະວ່າພະເຢຊູເລີ່ມປະກາດວ່າ ອານາຈັກສະຫວັນມາເຖິງແລ້ວ, ກັບໃຈເສຍໃໝ່. ເຂົາເລີຍມາຖາມວ່າ ອານາຈັກສະຫວັນນັ້ນແມ່ນມັນຈະມາເຖິງເມື່ອໃດ? ພະເຢຊູຕອບເຂົາວ່າ ອານາຈັກຂອງພະເຈົ້າບໍ່ມາໂດຍໃຫ້ເປັນທີ່ສັງເກດເຫັນໄດ້, ບໍ່ເຫັນໄດ້, ສັງເກດໄດ້ ແລະ ເຂົາຈະບໍ່ເວົ້າກັນວ່າ ມາເບິ່ງແມ້ນີ້ ແຜ່ນດິນຕອນນີ້ນະ, ມາເບິ່ງແມ້ຢູ່ທີ່ນີ້ ຫຼືໄປເບິ່ງທີ່ນັ້ນ, ເພາະເບິ່ງແມ້ ອານາຈັກຂອງພະເຈົ້າຢູ່ພາຍໃນທ່ານ. ອານາຈັກຂອງພະເຈົ້າຢູ່ພາຍໃນທ່ານ. ໝາຍຄວາມວ່າຈັ່ງໃດ? ອານາຈັກຂອງພະເຈົ້າຢູ່ພາຍໃນທ່ານ ເປັນເລື່ອງທີ່ເອີ້ນວ່າ ນີ້ແຫຼະ ຂ້ານ້ອຍວ່າໄປບໍ່ເຖິງນະ, ຄຣິສຕຽນໄປບໍ່ເຖິງ. ມີຄວາມໝາຍວ່າຈັ່ງໃດ? ອານາຈັກຂອງພະເຈົ້າຢູ່ພາຍໃນທ່ານ. ແຕ່ວ່າຄຣິສຕຽນວ່າເມືອງລາວ, ຄົນຢູ່ເມືອງລາວວ່າແຜ່ນດິນຂອງພະເຈົ້າ, ແຜ່ນດິນສະຫວັນ. ແນ່ນອນຈະບໍ່ເຫັນເລີຍ, ຄອງແລ້ວຄອງອີກ ລ້ານລ້ານປີກໍຈະບໍ່ເຫັນ. ເພາະວ່າອັນນີ້ບໍ່ແມ່ນເລື່ອງແຜ່ນດິນ, ອັນນີ້ເປັນເລື່ອງລິດອຳເດດ, ເລື່ອງອຳນາດ, ເປັນເລື່ອງລິດເດດ, ເລື່ອງອຳນາດ. ເມື່ອພະເຢຊູຂັບໄລ່ຜີອອກ, ຕາມເຮົາເບິ່ງກັນໃນມັດທາຍບົດທີ 12 ຂໍ້ 28 26 27 28. ເມື່ອພະເຢຊູຂັບໄລ່ອອກ, ເຂົາວ່າ ອັນນີ້ຜູ້ທີ່ຂັບໄລ່ອອກຜີອອກໄດ້ດ້ວຍນາຍຂອງຜີຄືເບເອນເຊບູນ. ພະເຢຊູວ່າ ຖ້າຂ້ອຍຂັບໄລ່ຜີອອກໄດ້ດ້ວຍລິດອຳນາດຂອງພະວິນຍານບໍລິສຸດນີ້ນະ, ອານາຈັກສະຫວັນກໍມາເຖິງທ່ານແລ້ວ. ແປວ່າອຳນາດຂອງສະຫວັນມາເຖິງທ່ານແລ້ວ. ການປົກຄອງຂອງສະຫວັນມາເຖິງທ່ານແລ້ວ. ການຄຸ້ມຄອງຂອງສະຫວັນມາເຖິງທ່ານແລ້ວ. ດັ່ງນັ້ນ ສະແດງວ່າອານາຈັກສະຫວັນນີ້ແມ່ນຫຍັງບັດນີ້? ຂ້ານ້ອຍເຫັນວ່າຖ້າຢາກແບບສະຫຼຸບກັນແບບງ່າຍໆ ໃຫ້ພີ່ນ້ອງເຂົ້າໃຈງ່າຍໆນັ້ນ ມາສະຫຼຸບກັນບ່ອນໜຶ່ງໃນໜັງສື ເອົາສອງບ່ອນ, ບ່ອນໜຶ່ງໃນໜັງສືໂຍຮັນບົດທີ 14 ຂໍ້ 23. ໂຍຮັນບົດ 14 ຂໍ້ 23. ພະເຢຊູຕອບເຂົາວ່າ ຖ້າຜູ້ໃດຮັກເຮົາ, ຜູ້ນັ້ນຈະປະພຶດຕາມຄຳຂອງເຮົາ ແລະ ພະບິດາຂອງເຮົາຈະຊົງຮັກເຂົາ, ແລ້ວພະບິດາກັບເຮົາຈະມາຫາເຂົາ ແລະ ຈະຢູ່ກັບເຂົາ. ພາສາລາວວ່າ ຈະຕັ້ງຢູ່ກັບເຂົາ. ຈະຕັ້ງຢູ່ກັບເຂົາ, ຈະຢູ່ກັບເຂົາ. ອັນໂຕນີ້ກໍບໍ່ຮູ້ເປັນຫຍັງ ມັນປ່ຽນເປັນສີດຳຕະຫຼອດ, ຂ້ານ້ອຍກໍບໍ່ຮູ້ ບໍ່ເຂົ້າໃຈວ່າເປັນຫຍັງມັນຈຶ່ງເປັນສີດຳຕະຫຼອດ. ກໍຍອມຮັບວ່າບໍ່ຊິປັບປຸງຈັ່ງໃດ, ຂ້ານ້ອຍກໍບໍ່ເຂົ້າໃຈວິທີປັບປຸງໂຕນີ້ຄືກັນ. ອານາຈັກສະຫວັນນີ້ຢູ່ກັບເຂົາ ພະເຢຊູຈະມາຢູ່ກັບເຂົາ. ຖ້າພະເຢຊູມາຢູ່ກັບຜູ້ໃດ ອຳນາດຂອງພະເຢຊູກໍມາຢູ່ກັບຜູ້ນັ້ນ. ແຕ່ພະເຢຊູຈະມາຢູ່ກັບຜູ້ໃດຫັ້ນ ຜູ້ນັ້ນຕ້ອງເຮັດປະຕິບັດຕາມຄຳຂອງເຮົາ ປະພຶດຕາມຄຳຂອງເຮົາ ເຮັດຕາມຄຳສັ່ງ ເຮັດຕາມພະບັນຍັດ ກ່ອນທີ່ພະເຢຊູຈະມາຢູ່ນຳຜູ້ໃດຜູ້ໜຶ່ງໄດ້. ອານາຈັກສະຫວັນກໍຄືການທີ່ພະເຢຊູມາຢູ່ນຳ ຫຼືວ່າໄປເບິ່ງອີກບ່ອນໜຶ່ງ ໃນໜັງສືຟີລິບປອຍ ບົດ 2 ຂໍ້ 13 ເພາະວ່າພະເຈົ້າ ຂ້ານ້ອຍບອກວ່າແມ່ນພະເຢຊູນັ້ນ ຜູ້ມາຢູ່ນັ້ນ ເປັນຜູ້ກະທຳກິດຈະການ ເປັນຜູ້ບໍລິຫານຈັດການ. ຖ້າເບິ່ງໃນພາສານະ ເບິ່ງໃນພາສາອັງກິດ For it is God which work in you both to will and to do of his good pleasure. ໝາຍຄວາມວ່າ ເພາະວ່າແມ່ນພະເຈົ້າ ຊຶ່ງທຳງານນີ້ in you ໃນຕົວທ່ານນີ້ both ທັງສອງຢ່າງ ທັງສອງນີ້ both ນີ້ ທັງສອງນີ້ to will ນີ້ ໃຫ້ມີໃຈປາດຖະໜາ to will ນີ້ ມີໃຈປາດຖະໜາ and to do ມີການຢາກເຮັດຢາກທຳນີ້ ມີໃຈປາດຖະໜາ ແລະ ມີຄວາມຕ້ອງການຢາກທຳຕາມຄວາມພໍໃຈຂອງພະອົງ ຕາມນ້ຳພະໄທຂອງພະອົງ. ນັ້ນ ຖ້າຜູ້ໃດທີ່ພະເຢຊູມາຢູ່ໃນເຂົາ ຜູ້ນັ້ນ ນັ້ນແຫຼະແມ່ນອານາຈັກສະຫວັນ. ອານາຈັກສະຫວັນກໍຄືການຄອບຄອງຂອງສະຫວັນ. ແມ່ນຫຍັງ ກ່ຽວຂ້ອງກັບເລື່ອງຫຍັງ ກ່ຽວກັບການຄອບຄອງຂອງສະຫວັນ? ຄູ່ມື້ນີ້ຊັ້ນນະ ມີຫຍັງຄອບຄອງ? ມີຫຍັງຄອບຄອງຄູ່ມື້ນີ້? ກ່ອນພະເຢຊູສະເດັດມາ ມີຫຍັງຄອບຄອງ? ເປັນເລື່ອງທີ່ມະນຸດທັງຫຼາຍບໍ່ຮູ້ຈັກເລື່ອງນີ້ປານໃດ ພີ່ນ້ອງ. ຂ້ານ້ອຍຢາກໃຫ້ເຫັນພາບວ່າ ກ່ອນທີ່ພະເຢຊູຈະສະເດັດເຂົ້າມາໃນໂລກນີ້ນະ ມີອານາຈັກດຽວ ຄືອານາຈັກຂອງມານຊາຕານ. ຕັ້ງແຕ່ອາດາມເອວາລົ້ມລົງໃນບາບ, ມານຊາຕານກໍຄອບຄອງມະນຸດມາຕະຫຼອດເລີຍ. ມີພະຄຳພີຢັ້ງຢືນຢ່າງນັ້ນໃນໜັງສື 1 ໂຍຮັນ ບົດ 5 ຂໍ້ 19 ບໍ? ຂ້ານ້ອຍຄິດແນ່ໃຈວ່າ 1 ໂຍຮັນ ບົດ 5 ຂໍ້ 19 ເຮົາທັງຫຼາຍຮູ້ ຂໍ້ 19 ເນາະ ເຮົາທັງຫຼາຍຮູ້ວ່າເຮົາເປັນຂອງພະເຈົ້າ ແລະ ຊາວໂລກທັງສິ້ນຕົກຢູ່ໃຕ້ອຳນາດຂອງມານຊາຕານ ຂອງຄວາມຊົ່ວ, ໃຕ້ອຳນາດ, ໃຕ້ອານາຈັກ, ຕົກຢູ່ໃນອານາຈັກຂອງມານຊາຕານ. ດັ່ງນັ້ນ ກ່ອນພະເຢຊູມານີ້ ມີອານາຈັກດຽວຄືມານຊາຕານ. ເປັນຫຍັງມານຊາຕານຈຶ່ງມາປົກຄອງມະນຸດໄດ້? ກໍເພາະວ່າເອວາ, ອາດາມເອວາປະຖິ້ມຄຳສັ່ງພະເຢຊູ, ບໍ່ເຮັດຕາມຄຳສັ່ງພະເຢຊູ, ຄືເພິ່ນບໍ່ໃຫ້ກິນໝາກໄມ້ໃນຕົ້ນນັ້ນ, ບໍ່ໃຫ້ກິນໝາກໄມ້ໃນຕົ້ນແຫ່ງຄວາມຮູ້ດີແລະຊົ່ວນັ້ນ, ແຕ່ເຂົາໄປຝືນກິນ, ເຂົາໄປກິນໝາກໄມ້. ເມື່ອເຂົາກິນໝາກໄມ້ ເຂົາກໍເລີຍທຳບາບ, ທຳບາບ ພະເຢຊູກໍເລີຍອອກໄປຈາກເຂົາ. ແຕ່ກີ້ພະເຢຊູປົກຄອງເຂົາ, ພະເຢຊູຢູ່ພາຍໃນເຂົາ, ແຕ່ເມື່ອເຂົາທຳບາບ ພະເຢຊູກໍອອກໄປຈາກເຂົາ. ມານຊາຕານເຂົ້າມາຢູ່ໃນມະນຸດ. ຕັ້ງແຕ່ນັ້ນມາ ມານຊາຕານກໍມາຄອບຄອງມະນຸດ, ມະນຸດກໍເລີຍຢູ່ພາຍໃຕ້ອຳນາດຂອງມານຊາຕານ. ບັດນີ້ພະເຢຊູມາ, ບັດນີ້ຫວ່າງ 2000 ປີກ່ອນນັ້ນ ພະເຢຊູກັບໃຈໃໝ່. ເລື່ອງກັບໃຈໃໝ່ນີ້ ຂ້ານ້ອຍກໍເກີດມາໃນຄອບຄົວຄຣິສຕຽນ ແລະ ເຕີບໂຕມາໃນໂບດ. ຄຳວ່າກັບໃຈໃໝ່ນີ້ ເພິ່ນໄປບໍ່ເຖິງຄືກັນ. ເພິ່ນວ່າໃຫ້ຖິ້ມຄວາມຊົ່ວຊ້າ, ບໍ່ເຮັດບາບຕໍ່, ບໍ່ເຮັດຄວາມຊົ່ວຊ້າຕໍ່, ຄືການກັບໃຈໃໝ່. ກັບໃຈໃໝ່ຄືວ່າຖິ້ມຄວາມຊົ່ວ, ບໍ່ເຮັດຄວາມຊົ່ວຕໍ່ໄປແລ້ວ, ບໍ່ເຮັດບາບຕໍ່ໄປແລ້ວ. ຊຶ່ງເລື່ອງນີ້ນີ້ເປັນໄປບໍ່ໄດ້ທີ່ມະນຸດຈະຖິ້ມບາບ, ເປັນໄປບໍ່ໄດ້ທີ່ມະນຸດຈະບໍ່ເຮັດບາບ. ເພາະວ່າຜູ້ທີ່ເຮັດບາບເປັນມາຈາກມານຊາຕານ ພະຄຳພີບອກ. ໄປເບິ່ງນຳຂ້ານ້ອຍເບິ່ງ ໃນ 1 ໂຍຮັນຄືກັນ ບົດທີ 3 ຂໍ້ 8 ຜູ້ທີ່ກະທຳບາບກໍມາຈາກມານຊາຕານ. ມານຊາຕານຈັບເຂົາໄວ້ໃຫ້ເຮັດບາບ. ດັ່ງນັ້ນ ຊິໃຫ້ເຂົາປະເຮັດບາບບໍ່ໄດ້. ເຂົາເປັນທາດຂອງມານຊາຕານ. ມານຊາຕານຄອບຄອງເຂົາຢູ່. ມານຊາຕານຄອບຄອງມະນຸດທຸກຄົນ. ມະນຸດທຸກຄົນຢູ່ພາຍໃຕ້ອຳນາດຂອງມານຊາຕານ. ແລະ ຊິໃຫ້ມະນຸດເຊົາທຳບາບ ເປັນໄປບໍ່ໄດ້. ດັ່ງນັ້ນ ການກັບໃຈໃໝ່ບໍ່ແມ່ນເລື່ອງການຢຸດທຳບາບ. ຊັ້ນແມ່ນເລື່ອງຫຍັງຊັ້ນນະ? ການກັບໃຈໃໝ່. ພະເຢຊູເວົ້າເລື່ອງກັບໃຈໃໝ່. ຈົ່ງກັບໃຈໃໝ່ ແປວ່າຫຍັງ? ຂ້ານ້ອຍຢາກເວົ້າເລື່ອງນີ້ ເພາະວ່າຢາກໃຫ້ເຂົ້າໃຈ, ຢາກໃຫ້ພີ່ນ້ອງເຂົ້າໃຈບາງຢ່າງວ່າ ການກັບໃຈໃໝ່ແທ້ໆນັ້ນຄືຫຍັງ? ມາເບິ່ງນຳຂ້ານ້ອຍໃນໜັງສືກິດຈະການບົດ 2 ຂໍ້ 36 ນີ້ລະ 36 ເນາະ. ເຫດສະນັ້ນ ໃຫ້ວົງວານອິດສະຣາເອນທັງປວງຊາບແນ່ນອນວ່າ ພະເຈົ້າໄດ້ຊົງຍົກພະເຢຊູນີ້, ພະເຈົ້າໄດ້ຊົງຍົກພະເຢຊູນີ້ເດີ ເບິ່ງພີ່ນ້ອງ, ພະເຈົ້າໄດ້ຊົງຍົກພະເຢຊູນີ້ ຊຶ່ງທ່ານທັງຫຼາຍປະຕິເສດນັ້ນ, ຕອກຄຶງໄວ້ທີ່ກາງແຂນນັ້ນ, ທ່ານປະຕິເສດ. ພະເຈົ້າຊົງຍົກພະເຢຊູ, ຊົງຕັ້ງຂຶ້ນໃຫ້ເປັນທັງອົງພະຜູ້ເປັນເຈົ້າ ແລະ ເປັນພະຄຣິດ, ເປັນຜູ້ຊ່ອຍມະນຸດໃຫ້ພົ້ນ. ເປັນທັງອົງເປັນເຈົ້າ ແປວ່າເປັນເຈົ້າຂອງມະນຸດ, ເປັນເຈົ້າຂອງມະນຸດ ແລະ ເປັນພະຄຣິດ, ເປັນຜູ້ຊ່ອຍມະນຸດ. ຖືກຕັ້ງແລ້ວນີ້ ພະເຢຊູນີ້. ເມື່ອຄົນທັງຫຼາຍໄດ້ຍິນແລ້ວກໍຮູ້ສຶກເຈັບຊ້ຳກິນແໜງໃຈ. ບາດນີ້ ເຈັບຊ້ຳກິນແໜງໃຈທີ່ເຂົາປະຕິເສດພະເຢຊູ. ພີ່ນ້ອງເຫັນພາບບໍ່? ເຂົາປະຕິເສດພະເຢຊູ ທີ່ທ່ານທັງຫຼາຍຕອກຄຶງທີ່ກາງແຂນ ຄືປະຕິເສດນີ້ ຂ້າພະເຢຊູນີ້ ເຈົ້າປະຕິເສດພະເຢຊູ ເຈົ້າຂ້າພະເຢຊູ. ບາດນີ້ ເມື່ອຄົນທັງຫຼາຍໄດ້ຍິນດັ່ງນັ້ນ ແລະ ພະເຢຊູນີ້ ບາດນີ້ ໄດ້ເປັນທັງພະຄຣິດ ທັງອົງເປັນເຈົ້າ ແລະ ເປັນທັງພະຄຣິດ. ບາດນີ້ນີ້ທຳໃຫ້ຄົນທັງຫຼາຍ ຜູ້ທີ່ຟັງເປໂຕເວົ້າຢູ່ຫັ້ນນະ ເມື່ອຄົນທັງຫຼາຍໄດ້ຍິນແລ້ວກໍຮູ້ສຶກເຈັບຊ້ຳກິນແໜງໃຈ ຈຶ່ງກ່າວແກ່ເປໂຕວ່າ ກ່າວເປໂຕ ແລະ ອັກຄະສາວົກອື່ນໆວ່າ ທ່ານພີ່ນ້ອງທັງຫຼາຍເອີຍ ເຮົາຈະທຳຢ່າງໃດດີ? ດຽວນີ້ຂ້ອຍຮູ້ແລ້ວວ່າ ພະເຢຊູທີ່ຂ້ອຍບອກເອົາໄປຄຶງທີ່ກາງແຂນ ໄປຄຶງທີ່ກາງແຂນນັ້ນ ຂ້ອຍຜິດແລ້ວ. ຂ້ອຍປະຕິເສດເພິ່ນ, ຂ້ອຍປະຕິເສດຜູ້ຊ່ອຍໃຫ້ລອດຂອງຂ້ອຍ, ຂ້ອຍປະຕິເສດອົງພະຜູ້ເປັນເຈົ້າ ຜູ້ມາເປັນເຈົ້າຂອງຂ້ອຍ ແລະ ຂ້ອຍຖືກຂ້າ, ພາກັນຮ້ອງວ່າໃຫ້ຂ້າເພິ່ນຕາຍນະ. ດຽວນີ້ຂ້ອຍກິນແໜງໃຈແລ້ວ, ຂ້ອຍເສຍໃຈແລ້ວ, ໃຫ້ຂ້ອຍເຮັດຢ່າງໃດ? ຂ້ອຍຈະເຮັດຢ່າງໃດ? ນີ້ຄືຄວາມໝາຍ. ບາດນີ້ ເປໂຕຈຶ່ງກ່າວແກ່ເຂົາວ່າ ຈົ່ງກັບໃຈເສຍໃໝ່. ນີ້ຄືຄວາມໝາຍຄຳວ່າກັບໃຈເສຍໃໝ່. ຈົ່ງກັບໃຈເສຍໃໝ່ ຈາກທີ່ເຈົ້າປະຕິເສດພະເຢຊູ ໃຫ້ມາຮັບເອົາພະເຢຊູ. ນີ້ຄືການກັບໃຈໃໝ່ ພີ່ນ້ອງ. ກັບໃຈຈາກເຈົ້າປະຕິເສດພະເຢຊູ ໄປຮັບເອົາມານຊາຕານນັ້ນ ໃຫ້ປ່ຽນໃຈໃໝ່ມາຮັບເອົາ. ບາດນີ້ ນີ້ຄືຄວາມໝາຍຂອງຄຳວ່າກັບໃຈໃໝ່. ບໍ່ແມ່ນອັນເຊົາເຮັດບາບ, ບໍ່ແມ່ນຄວາມໝາຍຢ່າງນັ້ນ. ໃຫ້ຈົ່ງກັບໃຈເສຍໃໝ່ ແມ່ນວ່າກັບໃຈຈາກສິ່ງທີ່ເຈົ້າປະຕິເສດພະເຢຊູ ທີ່ບອກເອົາໄປຄຶງກາງແຂນນັ້ນ ໃຫ້ກັບໃຈໃໝ່ ຈາກປະຕິເສດເພິ່ນ ໃຫ້ຈະມາຮັບເພິ່ນ. ດັ່ງນັ້ນ ການກັບໃຈໃໝ່ແທ້ໆ ກໍຄືການມາຮັບເອົາພະເຢຊູ. ອາແມນເນາະ ພີ່ນ້ອງເນາະ. ການກັບໃຈໃໝ່ແທ້ບໍ່ແມ່ນການເຊົາທຳບາບ, ບໍ່ແມ່ນ. ມະນຸດບໍ່ສາມາດເຊົາທຳບາບໄດ້ດ້ວຍຕົນເອງ, ເພາະວ່າມະນຸດຢູ່ພາຍໃຕ້ອຳນາດຂອງມານຊາຕານ. ມານຊາຕານເປັນຜູ້ບັງຄັບຄວບຄຸມມະນຸດຢູ່. ມານຊາຕານຈັບມະນຸດໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ມານຈັບມະນຸດໄວ້ໃຫ້ເຮັດຕາມຄວາມປະສົງຂອງມັນ ໃນ 2 ຕີໂມທຽວ ບົດ 2 ຂໍ້ 26. ເພ ພາະເຂົາອາດຫຼຸດພົ້ນບ່ວງຂອງມານຊາຕານ ຜູ້ຊຶ່ງດັກຈັບເຂົາໄວ້ ໃຫ້ທຳຕາມຄວາມປະສົງຂອງມັນ. ມານຊາຕານຈັບມະນຸດໄວ້ໃຫ້ເຮັດບາບ. ມະນຸດບໍ່ສາມາດຊະນະມານຊາຕານໄດ້. ແຕ່ມານຊາຕານເປັນເຈົ້າຂອງມະນຸດດຽວນີ້. ວິທີແກ້ກໍຄືວ່າ ເຈົ້າຕ້ອງມາຮັບເອົາພະເຢຊູບັດນີ້. ກັບໃຈໃໝ່ ຮັບເອົາພະເຢຊູ. ເມື່ອມາຮັບເອົາພະເຢຊູປຶບ ພະເຢຊູຈັດການກັບມານອອກໄປ. ພະເຢຊູຈະໄລ່ມານຊາຕານອອກໄປ ແລະ ພະເຢຊູຈະມາຄອບຄອງ. ນັ້ນແມ່ນອານາຈັກສະຫວັນ. ອານາຈັກສະຫວັນຢູ່ພາຍໃນທ່ານ ຄືທ່ານຮັບເອົາພະເຢຊູ. ດັ່ງນັ້ນໃນພະຄຳພີ ໃນໜັງສືໂຍຮັນບົດ 1 ບັດນີ້ ຂໍ້ 12 ເອົາຂໍ້ 11 12 ໄປກໍໄດ້. ພະອົງສະເດັດມາຍັງພວກຂອງພະອົງ ແລະ ພວກຂອງພະອົງບໍ່ໄດ້ຮັບເອົາພະອົງ. ພວກຂອງພະອົງນີ້ ມະນຸດນີ້ ບໍ່ໄດ້ຮັບເອົາພະອົງ. ແຕ່ສ່ວນບັນດາຜູ້ທີ່ຮັບເອົາພະອົງນີ້ ຮັບເອົາພະອົງ ຄືຄົນທັງຫຼາຍ ຜູ້ຮັບພະອົງ ຄືຄົນທັງຫຼາຍທີ່ເຊື່ອໃນພະນາມພະອົງນີ້. ຜູ້ທີ່ຮັບເອົາພະອົງນີ້ ຄືຄົນທັງຫຼາຍທີ່ເຊື່ອໃນພະນາມພະອົງນີ້. ພະອົງກໍປະທານສິດໃຫ້ເປັນບຸດຂອງພະເຈົ້າ. ດັ່ງນັ້ນ ດຽວນີ້ຂ່າວປະເສີດແທ້ໆຂອງພະເຢຊູກໍຄືວ່າ ກັບໃຈມາຮັບເອົາພະເຢຊູມາເປັນເຈົ້າຂອງມະນຸດ. ນີ້ແມ່ນອານາຈັກສະຫວັນ. ເມື່ອພະເຢຊູເຂົ້າໄປຢູ່ນຳຜູ້ໃດ ທີ່ນັ້ນກໍເປັນອານາຈັກສະຫວັນ, ເພາະວ່າອານາຈັກສະຫວັນຢູ່ພາຍໃນທ່ານທັງຫຼາຍ. ເມື່ອຜູ້ໃດມາຍອມຮັບວ່າພະເຢຊູເປັນເຈົ້າຂອງເຂົາ, ພະເຢຊູກໍມາຢູ່ນຳເຂົາ. ອານາຈັກສະຫວັນ ກໍຄືການທີ່ຮັບເອົາພະເຢຊູເຂົ້າມາຢູ່ໃນມະນຸດ. ອັນເລື່ອງນີ້ເປັນເລື່ອງເລິກລັບ, ພະຄຳພີວ່າເລື່ອງເລິກລັບຕັ້ງແຕ່ໃດໆມາ. ມາເບິ່ງນຳຂ້ານ້ອຍ ເລື່ອງເລິກລັບນີ້ ໃນໜັງສືໂກໂລຊາຍ ບົດ 1 ຂໍ້ 26 27 ຄືຂໍ້ຄວາມເລິກລັບ ເຊິ່ງຊ່ອນເລ້ນຢູ່ຫຼາຍຍຸກ ແລະ ຫຼາຍຊົ່ວອາຍຸນັ້ນ, ແຕ່ບັດນີ້ໄດ້ຊົງໂປດໃຫ້ເປັນທີ່ປະຈັກແກ່ຄົນທີ່ເຊື່ອໃນພະນາມພະເຢຊູແລ້ວ. ພະເຈົ້າຊົງຊອບພະໄທທີ່ຈະສຳແດງໃຫ້ຄົນຕ່າງຊາດຮູ້ວ່າ ແມ່ນຫຍັງເປັນຄວາມມັ່ງຄັ່ງຂອງສະຫງ່າລາສີແຫ່ງຂໍ້ເລິກລັບນີ້ ກໍຄືພະຄຣິດຊົງສະຖິດຢູ່ໃນທ່ານ. ພະເຢຊູຄຣິດສະຖິດຢູ່ໃນທ່ານ ອັນເປັນທີ່ຫວັງແຫ່ງສະຫງ່າລາສີ. ພະເຢຊູຊົງສະຖິດຢູ່ໃນທ່ານ. ດັ່ງນັ້ນ ຂ່າວປະເສີດ, ຫົວໃຈຂອງຂ່າວປະເສີດແທ້ໆ ກໍຄືວ່າ ພະເຢຊູຢາກມາຢູ່ໃນມະນຸດ, ຢາກມາຢູ່ໃນມະນຸດ. ມະນຸດເມື່ອກ່ອນຮັບເອົາມານຊາຕານມາຢູ່ນຳເຂົາ ແລະ ມານຊາຕານກໍມາທຳລາຍມະນຸດ, ເພາະວ່າເມື່ອຮັບເອົາມະນຸດແລ້ວມາແລ້ວ, ເມື່ອຮັບເອົາມານຊາຕານມາແລ້ວ, ມານຊາຕານກໍມາລັກ, ມາຂ້າ, ມາທຳລາຍເຂົາ, ມາທຳລາຍມະນຸດ. ແລະ ບັດນີ້ພະເຢຊູມາຊ່ອຍມະນຸດ. ການທີ່ມາຊ່ອຍກໍຄື ພະອົງປະກາດໃຫ້ເຂົາມາຮັບເອົາພະອົງ, ກັບໃຈໃໝ່, ໝາຍຄວາມວ່າຖິ້ມມານຊາຕານ, ກັບໃຈໃໝ່. ເຈົ້າປະຕິເສດຂ້ອຍແຕ່ກີ້ນັ້ນ, ໃຫ້ເຈົ້າມາຮັບຂ້ອຍດຽວນີ້. ກັບໃຈໃໝ່ຄືມາຮັບເອົາຂ້ອຍຄືນ, ແລ້ວຂ້ອຍຈະທຳງານຂອງຂ້ອຍ, ຂັບໄລ່ມານຊາຕານອອກໄປຈາກເຈົ້າ. ກັບໃຈໃໝ່, ເພາະວ່າອານາຈັກສະຫວັນມາແລ້ວ. ອານາຈັກສະຫວັນຄືອຳນາດຂອງສະຫວັນ. ອຳນາດຂອງສະຫວັນກໍຄືແມ່ນພະເຢຊູ. ຂ້ານ້ອຍຢາກໃຫ້ເຫັນພາບຕອນທີ່ຂ້ານ້ອຍໄດ້ຮັບການເປີດເຜີຍວ່າອານາຈັກສະຫວັນແມ່ນຫຍັງ. ແຕ່ກີ້ຂ້ານ້ອຍກໍບໍ່ຮູ້ຈັກເລື່ອງນີ້, ກໍຄິດວ່າແມ່ນຫຼັງຈາກຕາຍໄປພຸ້ນແຫຼະ ຈຶ່ງຈະໄປຮູ້ຈັກເລື່ອງອານາຈັກສະຫວັນ ຫຼືວ່າສະໄໝ 1000 ປີພຸ້ນແຫຼະ. ແຕ່ວ່າພະເຢຊູເປີດເຜີຍກັບຂ້ານ້ອຍມີສອງສາມບ່ອນ, ຂ້ານ້ອຍຢາກໃຫ້ເບິ່ງ. ບ່ອນໜຶ່ງ ເມື່ອກີ້ເຮົາເບິ່ງແລ້ວ ໃນໜັງສືໂກໂລຊາຍ ບົດ 1 ຂໍ້ 13 ເລີ່ມແລກທີ່ພະອົງບອກ, ພະອົງຊ່ອຍເຮົາໃຫ້ພົ້ນຈາກອຳນາດຂອງຄວາມມືດ ແລະ ຊົງຍ້າຍເຮົາມາຕັ້ງໄວ້ໃນອານາຈັກແຫ່ງພະບຸດທີ່ຮັກຂອງພະອົງ. ຫ້ວຍ ຂ້ານ້ອຍວ່າ ອານາຈັກສະຫວັນມາຮອດແລ້ວນີ້ນະ. ມາຮອດແລ້ວນີ້ນະ, ແຕ່ເປັນຫຍັງ ອານາຈັກສະຫວັນເປັນຫຍັງ? ຂ້ານ້ອຍກໍຖາມ, ຂ້ານ້ອຍກໍສົນໃຈ ຂ້ານ້ອຍກໍຢາກເຂົ້າໃຈ ແຕ່ຂ້ານ້ອຍບໍ່ຮູ້ຈັກຊິຖາມຜູ້ໃດ ເພາະບໍ່ມີຜູ້ໃດຮູ້ເລື່ອງນີ້. ຂ້ານ້ອຍກໍບໍ່ຈັກ ຂ້ານ້ອຍກໍຊິຖາມພະເຢຊູເອີຍ ອານາຈັກສະຫວັນຫັ້ນແມ່ນຫຍັງ? ກໍເລີຍໄປບອກຂ້ານ້ອຍອີກ ເພິ່ນມາບອກຂ້ານ້ອຍອີກໃນໜັງສື ເມື່ອກີ້ເຮົາເບິ່ງກັນແລ້ວ ໜັງສືລູກາ ບົດທີ 17 ນະ ຂໍ້ທີ 20 21 ຫັ້ນນະ. ເມື່ອພວກຟາຣິຊາຍຖາມພະອົງວ່າ ອານາຈັກຂອງພະເຈົ້າຈະສະເດັດມາ ຈະມາເຖິງເມື່ອໃດ? ພະອົງຕອບເຂົາວ່າ ອານາຈັກຂອງພະເຈົ້າຈະບໍ່ມາໂດຍເປັນທີ່ສັງເກດໄດ້. ສະແດງບໍ່ແມ່ນແຜ່ນດິນສະຫວັນແລ້ວບັດນີ້ ຂ້ານ້ອຍມາເຂົ້າໃຈຢ່າງນັ້ນ. ແລະເຂົາຈະບໍ່ວ່າ ໄປເບິ່ງນີ້ ໄປເບິ່ງເບື້ອງນັ້ນ ໄປເບິ່ງແມ້ ອານາຈັກຂອງພະເຈົ້າຢູ່ພາຍໃນທ່ານທັງຫຼາຍ. ຂ້ານ້ອຍກໍຖາມພະເຢຊູໝາຍຄວາມວ່າຈັ່ງໃດ? ຂ້ານ້ອຍກໍສົນໃຈ ຢາກເຂົ້າໃຈ ຢາກຮູ້ຈັກ. ພະເຢຊູກໍບອກຂ້ານ້ອຍອີກໃນໜັງສືບັດນີ້ ໃຫ້ຂ້ານ້ອຍໄປເບິ່ງໃນໜັງສື 1 ໂກລິນໂທ ບົດ 4 ບັດນີ້ ເພິ່ນບອກຂ້ານ້ອຍໄປອ່ານ ເພິ່ນບອກຂ້ານ້ອຍໄປອ່ານ ບົດ 4 ຂໍ້ 20 ເພາະວ່າອານາຈັກຂອງພະເຈົ້າບໍ່ແມ່ນເລື່ອງຄຳເວົ້າ ແຕ່ເລື່ອງລິດເດດ. ຫ້ວຍ ຂ້ານ້ອຍກໍເລີ່ມມາເຂົ້າໃຈແລ້ວບັດນີ້ ມາເຂົ້າໃຈ ຫ້ວຍ ອານາຈັກຂອງພະເຈົ້າບໍ່ແມ່ນເລື່ອງຄຳເວົ້າ ແຕ່ເປັນເລື່ອງລິດເດດ. ແລະຍັງບໍ່ພໍ ເພິ່ນຍັງບອກໄປອ່ານອີກ ເພິ່ນບອກໄປ ຂ້ານ້ອຍໄດ້ຍິນສຽງໃນຕົວຂ້ານ້ອຍ ໃນຫູຂ້ານ້ອຍ ຂ້ານ້ອຍໄດ້ຍິນສຽງໃນໃຈຂ້ານ້ອຍແລ້ວວ່າ ໄປອ່ານອີກ ເພິ່ນໄດ້ ຂ້ານ້ອຍໄປອ່ານໃນບົດ 5 ຂໍ້ 4 ບັດນີ້ ເພາະວ່າອານາຈັກຂອງພະເຈົ້າບໍ່ແມ່ນເລື່ອງຄຳເວົ້າ ແຕ່ເປັນເລື່ອງລິດເດດອຳນາດ. ລິດເດດເປັນອຳນາດ. ເຮົາເວົ້າແລ້ວເມື່ອກີ້ເລື່ອງອຳນາດ. ບັດນີ້ນີ້ ເພິ່ນໃຫ້ຂ້ານ້ອຍໄປອ່ານໃນບົດ 5 ບັດນີ້ ຂໍ້ 4 ບັດນີ້ ຂ້ານ້ອຍກໍໄປອ່ານບົດ 5 ຂໍ້ 4 ໃນພະນາມຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງເຮົາ ເມື່ອທ່ານທັງຫຼາຍມາປະຊຸມກັນ ແລະ ໃຈຂອງຂ້າພະເຈົ້າຮ່ວມຢູ່ດ້ວຍ ພ້ອມທັງລິດເດດ ບັດນີ້ ຂອງພະເຢຊູຄຣິດ ອົງເຈົ້າຂອງເຮົາ. ວ້າຍ ບັດນີ້ ຂ້ານ້ອຍກໍຕື່ນເລີຍພີ່ນ້ອງ ຂ້ານ້ອຍຕື່ນແຮງອີ່ຫຼີວ່າ ວ້າຍ ອານາຈັກສະຫວັນນີ້ເລື່ອງລິດເດດ ລິດອຳນາດຂອງສະຫວັນ ລິດອຳນາດຂອງສະຫວັນຢູ່ໃນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ໂອ້ ຂ້ານ້ອຍກໍປະກາດຕັ້ງແຕ່ນັ້ນມາ ຫວ່າງ 2019 20 ບໍ ຂ້ານ້ອຍເລີ່ມປະກາດເລີຍວ່າ ອານາຈັກສະຫວັນນີ້ນະ ແມ່ນລິດອຳນາດຂອງສະຫວັນ ລິດອຳນາດຂອງສະຫວັນຢູ່ພາຍໃນເຮົານັ້ນ ກໍຍ້ອນນາມຊື່ພະເຢຊູ. ເວລາເຮົາຮ້ອງພະເຢຊູຄຣິດ ອົງພະຜູ້ເປັນເຈົ້າ ໝາຍຄວາມວ່າເປັນເຈົ້າຂອງເຮົາ ພະເຢຊູກໍມາຢູ່ນຳເຮົາ. ນັ້ນອານາຈັກສະຫວັນກໍຄືລິດອຳນາດຂອງສະຫວັນ ລິດອຳນາດຂອງສະຫວັນຢູ່ໃນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ນັ້ນນາມຊື່ພະເຢຊູຄຣິດອົງພະເຈົ້ານີ້ເປັນລິດອຳນາດຂອງສະຫວັນ. ການປະກາດຂ່າວປະເສີດຕ້ອງປະກາດໃນພະນາມຂອງພະເຢຊູ. ພີ່ນ້ອງທີ່ຮັກແພງ ແຕ່ເປັນຫຍັງດຽວນີ້ໃນປະກາດຂ່າວປະເສີດບໍ່ມີເລື່ອງນີ້? ມາເບິ່ງນຳກັນໜ້ອຍໃນໜັງສືລູກາ ບົດທີ 24 ຂໍ້ 47 ແລະ ຈະຕ້ອງປະກາດໃນພະນາມຂອງພະອົງເລື່ອງການກັບໃຈໃໝ່ ແລະ ເລື່ອງການຍົກບາບທົ່ວທຸກປະເທດ ຕັ້ງແຕ່ກຸງເຢຣູຊາເລັມ. ທ່ານທັງຫຼາຍເປັນພະຍານດ້ວຍຂໍ້ຄວາມເຫຼົ່ານັ້ນ. ນີ້ຂ້ານ້ອຍກຳລັງເປັນພະຍານເດນີ້ ເປັນພະຍານໃຫ້ພີ່ນ້ອງຟັງວ່າ ອານາຈັກສະຫວັນແມ່ນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າເດີພີ່ນ້ອງເດີ. ເວລາພີ່ນ້ອງອ້າປາກເວົ້າວ່າພະເຢຊູຄຣິດພະຜູ້ເປັນເຈົ້ານັ້ນ ມີຄວາມໝາຍວ່າພະເຢຊູຄຣິດເປັນເຈົ້າຂອງຂ້ານ້ອຍ. ເມື່ອໃຜກໍຕາມເວົ້າຢ່າງນີ້ ພະເຢຊູກໍມີສິດເຂົ້າມາຢູ່ໃນເຂົາໂລດ. ເມື່ອພະເຢຊູເຂົ້າມາຢູ່ໃນເຂົາໂລດປຶບ ຈະມີຫຼາຍຢ່າງເກີດຂຶ້ນ. ເລື່ອງຄວາມຄິດຂອງເຮົາຈະປ່ຽນແປງໄປ, ຄວາມຕ້ອງການຂອງເຮົາຈະປ່ຽນແປງໄປ, ຄຳເວົ້າຂອງເຮົາຈະປ່ຽນແປງໄປ, ກິລິຍາມາລະຍາດຂອງເຮົາຈະປ່ຽນແປງໄປ, ຄວາມຕັ້ງໃຈຂອງເຮົາຈະປ່ຽນແປງໄປ, ຄວາມຢາກ ແຕ່ກີ້ເຮົາມີແຕ່ຢາກໄດ້ ຢາກຮັ່ງ ຢາກມີ ຢາກລ່ຳ ຢາກລວຍ ຢາກມີໜ້າມີຕາ ຢາກມີກຽດຊື່ສຽງ ມັນຈະຫາຍໄປ ມັນຈະຫາຍໄປ ເມື່ອພະເຢຊູເຂົ້າມາຢູ່ນຳຜູ້ໃດແລ້ວ. ອານາຈັກສະຫວັນແມ່ນທີ່ພັກສະຫງົບສຸກໃນສະຫວັນ ໃນໂລກເຮົານີ້ ແຕ່ເປັນຂອງພະເຢຊູ. ອັນນີ້ຫຼາຍຄົນບໍ່ເຂົ້າໃຈວ່າທີ່ພັກສະຫງົບສຸກນີ້ ຫຼາຍຄົນໄປບໍ່ເຖິງເລີຍ. ຄູ່ມື້ນີ້ຄຣິສຕຽນທັງຫຼາຍຍັງລຸ່ມຫຼົງຢູ່ໃນໂລກ ໃນວັດຖຸສິ່ງຂອງໃນໂລກ ໃນເລື່ອງກຽດຕິຍົດ ຊື່ສຽງ ອຳນາດ ຊື່ສຽງ ຄວາມຢາກເດັ່ນ ຢາກດັງ ຢາກດີ ຢາກທຸກຢ່າງຍັງເຕັມໃນ ໃນຄຣິສຕຽນຢູ່ ໝາຍຄວາມວ່າໄປບໍ່ເຖິງ ໄປບໍ່ເຖິງອານາຈັກສະຫວັນ ແລະ ຄຣິສຕຽນຄູ່ມື້ນີ້ທົ່ວໂລກບໍ່ຢາກເອີ້ນນາມຊື່ພະເຢຊູ ສະແດງວ່າຖ້າເຈົ້າບໍ່ຢາກເອີ້ນນາມຊື່ພະເຢຊູ ເຈົ້າກຳລັງປະຕິເສດພະຄຳພີຂໍ້ນີ້ ແລະ ຈະຕ້ອງປະກາດໃນພະນາມຂອງພະເຢຊູນີ້ ພະນາມພະເຢຊູນີ້ ເລື່ອງການກັບໃຈໃໝ່ ແລະ ເລື່ອງການຍົກບາບ. ແຕ່ຄູ່ມື້ນີ້ເຂົາປະກາດເລື່ອງພະເຈົ້າ ພະເຈົ້າສາມພະພາກ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຫົວໃຈຂອງຂ່າວປະເສີດຂອງພະເຢຊູກໍຄືເລື່ອງອານາຈັກສະຫວັນ. ອານາຈັກສະຫວັນແມ່ນລິດອຳນາດຂອງສະຫວັນ, ລິດອຳນາດຂອງສະຫວັນຢູ່ໃນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ນັ້ນນາມຊື່ພະເຢຊູຄຣິດພະຜູ້ເປັນເຈົ້ານີ້ຈຶ່ງເປັນອານາຈັກສະຫວັນ. ອາເມນເນາະ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງເດີ ໃຫ້ໄດ້ເຂົ້າໃຈເລື່ອງອານາຈັກສະຫວັນ. ຖ້າພີ່ນ້ອງໄດ້ເຂົ້າມາຢູ່ ຫຼືວ່າອານາຈັກສະຫວັນມາຢູ່ນຳພີ່ນ້ອງແລ້ວ, ພີ່ນ້ອງຈະພົບທີ່ພັກສະຫງົບສຸກໃນໃຈຂອງພີ່ນ້ອງ. ແທ້ໆ ເລື່ອງນີ້ຂ້ານ້ອຍເປັນພະຍານໄດ້, ຂ້ານ້ອຍພົບແລ້ວ ແລະ ພະເຢຊູເວົ້າໃນໜັງສືມັດທາຍ ບົດທີ 11 ຂໍ້ 29 ມາເບິ່ງນຳຂ້ານ້ອຍບາດໜຶ່ງ ກ່ອນຊິເລີກລາຈາກກັນ. ມັດທາຍ ບົດທີ 11 ຂໍ້ 29 ຂໍ້ 29 ຈົ່ງເອົາແອກຂອງເຮົາແບກໄວ້. ຂ້ານ້ອຍເວົ້າຫຼາຍເທື່ອຢູ່ເນາະ. ແອກຄືພະບັນຍັດຂອງພະອົງ, ເອົາບັນຍັດພະອົງ ເຮັດຕາມບັນຍັດ ແລ້ວຮຽນຈາກເຮົາ, ບໍ່ໄດ້ຮຽນຈາກມະນຸດຜູ້ໃດຜູ້ໜຶ່ງ. ເພາະວ່າເຮົາເປັນຜູ້ອ່ອນສຸພາບ ແລະ ໃຈຖ່ອມລົງ, ແລ້ວທ່ານທັງຫຼາຍຈະພົບທີ່ພັກສະຫງົບສຸກໃນໃຈຂອງຕົນ. ຂ້ານ້ອຍພົບແລ້ວພີ່ນ້ອງ, ທີ່ພັກສະຫງົບສຸກ ໝາຍຄວາມວ່າເຮົາຊິບໍ່ມີຄວາມຕ້ອງການເໝືອນເມື່ອກ່ອນແລ້ວ. ຄວາມກະຫາຍ, ຄວາມຫິວກະຫາຍ, ຂ້ານ້ອຍແບ່ງປັນຫວ່າງຫຼາຍມື້ກ່ອນນະ, ຄວາມຫິວກະຫາຍ, ຄວາມຢາກ, ຄວາມກິນບໍ່ອີ່ມ, ເປັນຈິດຫົວໃຈໂກນ, ຫົວໃຈວ່າງເປົ່ານີ້ ມັນຈະຫາຍໄປ. ເມື່ອເຮົາມາຮັບເອົາພະເຢຊູເຂົ້າໄປຢູ່ໃນເຮົາ, ນັ້ນແມ່ນອານາຈັກສະຫວັນເຂົ້າໄປຢູ່ໃນເຮົາ, ແມ່ນພະເຢຊູຈະມາຕື່ມເຕັມທຸກຢ່າງ, ເພາະພະອົງເຕັມໃນທຸກຫົນທຸກແຫ່ງ. ຂ້ານ້ອຍແບ່ງປັນຫວ່າງສອງສາມມື້ກ່ອນນັ້ນ, ຖ້າພີ່ນ້ອງກັບໄປເບິ່ງ ວ່າອັນຫົວໃຈມະນຸດວ່າງເປົ່ານະ, ອັນນີ້ແມ່ນ ຂ້ານ້ອຍ ໂຕນີ້ແມ່ນອານາຈັກສະຫວັນນັ້ນແຫຼະ, ຄືມາຕື່ມເຕັມຄວາມຕ້ອງການຂອງເຮົາ, ຊິບໍ່ຕ້ອງການວັດຖຸສິ່ງຂອງຝ່າຍໂລກອີກຕໍ່ໄປ. ພີ່ນ້ອງຊິເຫັນການ ເອີ້ນວ່າພີ່ນ້ອງຊິເຫັນຄວາມຈິງທີ່ແທ້ເກີດຂຶ້ນ, ເກີດເປັນເລື່ອງທີ່ມະຫັດສະຈັນ, ເປັນເລື່ອງທີ່ເກີນຄຳວ່າອັດສະຈັນ, ເປັນມະຫັດສະຈັນ. ທ່ານພີ່ນ້ອງຊິເຫັນພາບທີ່ພີ່ນ້ອງອອກຈາກສະພາບເກົ່າໆໄປໄດ້ຈັ່ງໃດ. ພະເຢຊູຈະທຳງານຂອງພະອົງເອງ, ພຽງແຕ່ອ້າປາກວ່າ ພະເຢຊູຄຣິດພະຜູ້ເປັນເຈົ້າ, ຂ້ານ້ອຍຂໍຮັບເອົາພະອົງມາເປັນເຈົ້າຂອງຂ້ານ້ອຍ, ມາເປັນພະເຈົ້າຂອງຂ້ານ້ອຍ ແລະ ຂ້ານ້ອຍຂໍໃຫ້ພະອົງມາເປັນຜູ້ບໍລິຫານຈັດການໃນຕົວຂ້ານ້ອຍ. ເທົ່ານີ້ ພະເຢຊູຈະທຳງານເອງ. ທ່ານຈະຢູ່ໃນອານາຈັກສະຫວັນ ເມື່ອທ່ານທຳຢ່າງນີ້, ເພາະວ່າເປັນຄຳສັ່ງໃຫ້ມາເຊື່ອໃນພະນາມພະເຢຊູຄຣິດພະຜູ້ເປັນເຈົ້າ ແລະ ອານາຈັກສະຫວັນກໍຄືພະນາມພະເຢຊູຄຣິດພະຜູ້ເປັນເຈົ້າ. ອານາຈັກສະຫວັນຄືລິດອຳນາດຂອງສະຫວັນ, ລິດອຳນາດຂອງສະຫວັນແມ່ນນາມຊື່ພະເຢຊູຄຣິດພະຜູ້ເປັນເຈົ້າ. ອາເມນເນາະພີ່ນ້ອງ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງເດີ. ພົບກັນໃໝ່ໃນໂອກາດຕໍ່ໄປ. ມື້ນີ້ລາກ່ອນ. ບາຍບາຍ.